ໃນວັນທີ 9 ມັງກອນ 2026 ນີ້ ທີ່ກະຊວງການເງິນ ໄດ້ຈັດພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວັນທີ 2 ທັນວາ ປີ 1975 ຫາ 2 ທັນວາ 2025 ໃຫ້ພະນັກງານລັດຖະກອນ ໂດຍການເຂົ້າຮ່ວມຂອງທ່ານນາງ ຍອດເພັງ ສົມບັດ ຫົວໜ້າຄັງເງິນແຫ່ງລັດ, ມີຄະນະກົມ, ຄະນະພະແນກ ພ້ອມດ້ວຍພະນັກງານວິຊາການເຂົ້າຮ່ວມ. ໃນພິທີໄດ້ຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບເລກທີ 282/ປປທ ລົງວັນທີ 20 ພະຈິກ 2025 ເຊິ່ງປະທານປະເທດໄດ້ອອກລັດຖະດຳລັດປະດັບຫຼຽນກາລະນຶກໃຫ້ພະນັກງານລັດຖະກອນປະຈຳການ ແລະ ພະນັກງານບຳນານຂອງກະຊວງການເງິນ ທັງໝົດຈຳນວນ 1,044 ທ່ານ, ຍິງ 302 ທ່ານ. ໃນນີ້ພະນັກງານລັດຖະກອນປະຈຳການຈຳນວນ 540 ທ່ານ, ຍິງ 192 ທ່ານ, ພະນັກງານບຳນານຈຳນວນ 504 ທ່ານ, ຍິງ 110 ທ່ານ. ໃນພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເປັນການຫວນຄືນເຖິງວັນມະຫາໄຊຊະນະແຫ່ງການປະຕິວັດຊາດ ປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳ, ນັກປະຕິວັດວິລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ ຈົນສາມາດຍາດໄດ້ເອກະລາດແຫ່ງຊາດ, ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975. ເປັນກຽດປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍທ່ານນາງ ຍອດແພງ ສົມບັດ. ພ້ອມດຽວກັນນີ້, ທ່ານນາງ ບົວເລິງຄິນ ດວງສະຫວັນ ຮອງຫົວໜ້າຄັງເງິນແຫ່ງລັດ ຍັງໄດ້ມອບໃບຍ້ອງຍໍຜົນງານໃຫ້ພະນັກງານລັດຖະກອນຂອງຄັງເງິນແຫ່ງລັດປະຈຳປີ 2024 ນຳອີກດ້ວຍ.